ມາ ພີ່ນ້ອງມາທັກທາຍເນຍ ສະບາຍດີຍາມເຊົ້າໆ ມື້ນີ້ກໍ ປ້າ ມື້ນີ້ກໍ ໂອ້ ຂ້ອຍຫາກະເຫັນແສງແດດແຕ່ ພີ່ນ້ອງເອີຍ ຫຼັງຈາກໄດ້ລາງວັນທີ 1 ມາ ພີ່ນ້ອງເອີຍ. ມື້ນີ້ຈັກຊິເບິ່ງທ້ອງຟ້າຄືຊິສູງຢູ່ ທຳງານໜ້າຈະ ຖ້າຟ້າບໍ່ລົງຝົນບໍ່ຕົກກໍຄືຊິເຕັມວັນມື້ນີ້ພີ່ນ້ອງ. ຫຼາຍມື້ຫຼາຍວັນແລ້ວ ມີແຕ່ເຄິ່ງວັນ ເຄິ່ງວັນກັບບໍ່ໄດ້ທຳພີ່ນ້ອງເອີຍ. ຫຼັງຈາກວັນທີ 1 ມາແລ້ວ ກໍພັກຜ່ອນຢ່ອນເວລາ ຝົນກໍຕົກມາຕະຫຼອດ. ເບິ່ງມັນຕົ້ນເພິ່ນ ເຂົາເຈົ້ານີ້ພີ່ນ້ອງເອີຍ ເບິ່ງດູ ເຂົາເຈົ້ານີ້ສະຫຼາດເດ້ພີ່ນ້ອງເອີຍ. ຜົນຜະລິດຂອງເພິ່ນ ເພິ່ນຊິປູກຢາງ ປູກຢາງແລ້ວຮຽບຮ້ອຍແລ້ວ ເພິ່ນຊິປູກມັນຕົ້ນຕາມຊ່ອງມັນນີ້ ເບິ່ງເອົາພີ່ນ້ອງ. ນີ້ແຫຼະ ຄວາມຄິດປັນຍາຂອງຄົນພີ່ນ້ອງເອີຍ ເພື່ອຊິໄດ້ຜົນຜະລິດຢາງກະໄດ້ຜົນຜະລິດມັນຕົ້ນຫຼາຍເດ້ພີ່ນ້ອງເອີຍ. ນີ້ແຫຼະ ນີ້ເດີພີ່ນ້ອງເດີ ຢູ່ທີ່ລະຍອງ ນີ້ພີ່ນ້ອງ ໝ່ອງຂ້ອຍຢູ່ ຊອຍຂ້ອຍຢູ່ພີ່ນ້ອງເອີຍ. ເບິ່ງເອົາມັນຕົ້ນຂອງເພິ່ນພີ່ນ້ອງເອີຍ ຖືວ່າ IQ ດີພີ່ນ້ອງ. ມັນຕົ້ນເພິ່ນກໍເປັນຫົວໃຫຍ່ແລ້ວເດ້ພີ່ນ້ອງເອີຍ. ນີ້ລະຄົນເຮົາ ດຸໝັ່ນຂະຫຍັນພຽນ ເພິ່ນກໍເພື່ອຊິໄດ້ຜົນຜະລິດ ກຣີດຢາງກໍໄດ້ຜົນຜະລິດມັນຕົ້ນໄປນຳເລື້ອຍໆ ພີ່ນ້ອງເອີຍ. ນີ້ ຄືວ່າແຫຼະ ຢູ່ປະເທດເພິ່ນ ເພິ່ນກໍຄືວ່າແຫຼະ ເຂົ້າຂອງມັນກໍແພງພີ່ນ້ອງເອີຍ ຫຍັງກໍເປັນລາຄົງລາຄາເບິດພີ່ນ້ອງເອີຍ. ບ້ານເຮົາກໍສ່ຳບ້ານເຮົາ ບ້ານເຮົາກໍເປັນລາຄາເໝືອນກັນພີ່ນ້ອງ ແຕ່ວ່າບໍ່ຮູ້ວ່າບາງໝ່ອງກໍແພງ ບາງໝ່ອງກໍບໍ່ແພງພີ່ນ້ອງເອີຍ. ກໍຕາມເສດຖະກິດບ້ານເຮົາແຫຼະພີ່ນ້ອງເອີຍ ກໍບໍ່ວ່າກັນໄດ໋ພີ່ນ້ອງ. ຢ່າໄປບູລີກັນໄດ໋ພີ່ນ້ອງເອີຍ. ນີ້ລະ ຢູ່ປະເທດເພິ່ນ ເພິ່ນກໍຊິປູກ ອັນນີ້ກໍສວນທຸລຽນຂອງຂ້ອຍເດີພີ່ນ້ອງເດີ. ນີ້ລະ ແສງແດດນີ້ແຫຼະ ຂ້ອຍກໍມາກັບລົດພ່ວງຂ້າງພີ່ນ້ອງ. ທຳງານທຳການ ມື້ນີ້ກໍເຫັນແສງແດດ ໂອ້ຍ ມີແຮງເລີຍພີ່ນ້ອງເອີຍ. ເບິ່ງຕົ້ນໄມ້ຍາງພຸ້ນພີ່ນ້ອງເອີຍ ອັນນັ້ນກໍມັນຕົ້ນເດ້ພີ່ນ້ອງ ເຕັມພຽບເລີຍພີ່ນ້ອງເອີຍ. ເພິ່ນຊິປູກຢາງກ່ອນເດ້ພີ່ນ້ອງ ປູກຢາງແລ້ວເພິ່ນຊິລົງໄອ້ ເບິ່ງເອົາພີ່ນ້ອງເອີຍ ເບິ່ງເອົານີ້ ເຖົ້າແກ່ຂ້ອຍເອົາດິນມາຄູນ ຂ້ອຍຊິມາຖົມທີ່ບ່ອນປູກທຸລຽນພີ່ນ້ອງເອີຍ. ໝ່ອງໃດມັນຕິດຫຼົ່ມຕິດຫຍັງ ບ່ອນພື້ນທີ່ໃຫ້ມັນສູງໆ ພີ່ນ້ອງ. ນີ້ແຫຼະ ເບິ່ງເອົາຍອດວິວພີ່ນ້ອງ ປ້າ ສວນຂ້ອຍພີ່ນ້ອງເອີຍ. ສວນນີ້ກໍບໍ່ແມ່ນຂອງນ້ອຍໆເດ້ພີ່ນ້ອງ 1000 ກວ່າຕົ້ນພີ່ນ້ອງເອີຍ. ຂ້ອຍມາແຕ່ງຂະໜົງຂະແໜງພີ່ນ້ອງ ໝູ່ທີ່ຂ້ອຍແຕ່ງແລ້ວກໍຍັງເຫຼືອນີ້ແຫຼະ ນີ້ແຫຼະ ໃກ້ຊິເສັດສິ້ນແລ້ວແຫຼະພີ່ນ້ອງ. ນີ້ແຫຼະ ໝົດຢູ່ບ່ອນກົກຍາງນີ້ແຫຼະພີ່ນ້ອງ ຕົ້ນຍາງນີ້ແຫຼະ. ເອົາຂຽວໆ ມັນຕົ້ນພີ່ນ້ອງ ພືດຂອງເພິ່ນປູກ. ອັນນັ້ນກໍປ່າຢາງພີ່ນ້ອງເອີຍ ບໍ່ແມ່ນພູເຂົາເດ້ພີ່ນ້ອງ ປ່າຢາງ. ເພິ່ນກໍຊິປູກມັນຕົ້ນລອບໆເລີຍພີ່ນ້ອງເອີຍ. FC ເວົ້າຫຼາຍຢາຍຫ່າງ ເຫັນກໍກົດໄລກົດແຊ ຂໍຝາກຄລິບແດ່ພີ່ນ້ອງ. ບາຍບາຍ ຮັກທຸກຄູ່ທຸກຄົນເດີ.